ຂ່າວດ່ວນ ລົດບັນທຸກທຸລຽນຊາວໄທໄດ້ຕົກລົງໄປເຂດຮ່ອງລະບາຍນ້ຳທາງເວັ້ນຊົ່ວຄາວ ເຮັດໃຫ້ລົດເກີດຄວາມເສຍຫາຍ ເກືອບໄຫຼພັດໄປກັບນ້ຳ, ໂຊເຟີລົດປອດໄພດີ. ສະບາຍດີ FC ແຟນຄລັບ ພີ່ນ້ອງຊາວລາວ ພີ່ນ້ອງຊາວໄທ ໝົດສູ່ຜູ້ສູ່ຄົນ ມາຕິດຕາມຂ່າວນີ້ນຳກັນ. ປັດຈຸບັນນີ້ກາຍເປັນກະແສຮືຮາແຊກັນທົ່ວໂລກໂຊຊຽວ. ມື້ວານນີ້ມີຝົນຕົກໜັກເນາະ ໜັກໜ່ວງເລີຍແຫຼະ ຕັ້ງແຕ່ເໜືອຈະລົດໃຕ້ ທ່ານຜູ້ຊົມ, ຫຼາຍພື້ນທີ່ເກີດນ້ຳທົ່ງນ້ຳຖ້ວມ ໄດ້ຮັບຜົນກະທົບ ກະທຶກຄຶກໂຄມ ບໍ່ວ່າຈະຢູ່ທັງຝັ່ງໄທຝັ່ງລາວກໍເຊັ່ນດຽວກັນ. ແຕ່ວ່າເຫດການນີ້ມັນເກີດຂຶ້ນຢູ່ທີ່ຈຸດໜຶ່ງຂອງຖະໜົນເສັ້ນທາງລະຫວ່າງແຂວງສະຫວັນນະເຂດ ທີ່ຈະມຸ່ງໜ້າໄປຫາທີ່ຊາຍແດນລາວບາວຫວຽດນາມ. ຈຸດນັ້ນກ່ອນໜ້ານີ້ປະມານເກືອບ 1 ເດືອນເນາະ ມີເຫດການທີ່ວ່າຂົວ ຫຼືວ່າສະພານທີ່ຂ້າມແມ່ນ້ຳໂຕນັ້ນນະ ມັນຊຳລຸດ ມັນເປ່ເພ ມັນເບິ່ງຄືວ່າຈະຫັກ ແລ້ວເຂົາເຈົ້າກໍສັ່ງຫ້າມບໍ່ໃຫ້ລົດບັນທຸກໃດໆຂ້າມໄປໄດ້ເດັດຂາດ. ເຂົາເຈົ້າຈຶ່ງຫາວິທີເຮັດທາງອອກແກ້ໄຂຊົ່ວຄາວ ນັ້ນກໍຄື ດຸດທາງຕັດຖະໜົນເຂົ້າໄປທາງຂ້າງສະພານໂຕນັ້ນເນາະ ແລ້ວກໍເອົາທໍ່ໄປວາງໃສ່ນ້ຳຫ້ວຍໂຕນັ້ນ ແລ້ວກໍເຮັດທາງຂ້າມໄປຊົ່ວຄາວ. ບັງເອີນຍາມນີ້ເປັນລະດູຝົນ ຝົນຕົກໜັກຕິດຕໍ່ກັນ ທໍ່ທີ່ເຂົາເຈົ້າເອົາໄປໃສ່ຫັ້ນນະ ບໍ່ສາມາດລະບາຍນ້ຳອອກທັນ. ຝົນຕົກໜັກ ມັນກໍເລີຍເຮັດນ້ຳເລີ່ມຖ້ວມຖະໜົນ ຖະໜົນຊົ່ວຄາວທີ່ເຂົາເຈົ້າເຮັດໃຫ້ທາງຄົນທ່ຽວນັ້ນແຫຼະ ເຮັດຖະໜົນຊົ່ວຄາວຂຶ້ນມາເພື່ອຈະປັບປຸງສະພານ ແຕ່ມັນຍັງບໍ່ທັນແລ້ວ. ມື້ຄືນນີ້ໜ້າຈະຕອນເດິກໆພຸ້ນແຫຼະ ໂຊກຮ້າຍທ່ານຜູ້ຊົມ ລົດຂອງພີ່ນ້ອງຊາວໄທຂົນທຸລຽນ ອາດຈະເປັນຂົນທຸລຽນຈາກໄທໄປຫວຽດນາມ ຫຼືຫວຽດນາມມາໄທ ກໍບໍ່ແນ່ໃຈຄືກັນທ່ານຜູ້ຊົມ. ໄປຮອດຈຸດດັ່ງກ່າວຫັ້ນ ກໍຄິດວ່າຖະໜົນໂຕນັ້ນມັນອາດຈະບໍ່ເປັນຫຍັງຊັ້ນດອກ. ຄວາມຈິງແລ້ວ ນ້ຳເລີ່ມເຊາະ ເຊາະເຂົ້າຖະໜົນແລ້ວເດ້ທຸກຄົນເອີຍ. ເຊາະເຂົ້າຖະໜົນແລ້ວມັນເຮັດໃຫ້ເປັນໂພງ ລົດບັນທຸກໜັກແລ່ນເຂົ້າໄປປຶບ ໄປລົ້ມຢູ່ຫັ້ນ ໄປຢຽບໃສ່ຂີ້ດິນ ເຮັດໃຫ້ຂີ້ດິນລົ້ມລົງຕື່ມ ລົ້ມລົງປຶດ ນ້ຳກະເຊາະ ເຊາະໄປ ມັນເຊາະຫຼາຍກວ່າເກົ່າເດ້ ເຊາະຂີ້ດິນໄປ ລົດໄດ້ຫຼຸບລົງເລີຍ. ເຈົ້າຂອງລົດໜີອອກມາທັນ ຕັ້ງວິດີໂອວິນາທີທີ່ຫົວລົດຫັກລົງຄລຸບລົງໄປທ່ານຜູ້ຊົມ. ຈົນວ່າຮອດຕອນເຊົ້າ ພວກເຈົ້າຮູ້ບໍ່? ຕອນເຊົ້ານີ້ນະ ຈາກທາງປົກກະຕິ ມີທໍ່ລະບາຍນ້ຳຢູ່ເຄິ່ງກາງ ຂີ້ດິນນັ້ນອອກໄປໝົດ ເຫຼືອແຕ່ກອງຫີນກັບກອງທໍ່ ລົດຄໍຫັກຕົກຢູ່ຫັ້ນ ຈົນໄດ້ເອົາລົດເຄນມາຍົກອອກ. ທ່ານຜູ້ຊົມ ລາຍລະອຽດໃຫ້ໄປຊົມຄລິບນີ້ນຳກັນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ຮຽບຮ້ອຍ ຮຽບຮ້ອຍ. ລົດຂົນສົ່ງຕົກຫ້ວຍ ອັນຕະລາຍແຮງ ໄປບໍ່ໄດ້ເລີຍເດີໝູ່ເພື່ອນເດີ ຢູ່ຫ້ວຍປາສວນ. ທາງເວັ້ນມື້ກ່ອນທີ່ເປັນຂົວຫັກນະ ປັດຈຸບັນນ້ຳເຊາະເສັ້ນທາງເວັ້ນແລ້ວ ນ້ຳກຳລັງເຊາະ ກຳລັງໄຫຼມາແຮງ ເປັນຕາຢ້ານແຮງຫຼາຍໝູ່ເພື່ອນ. ເສັ້ນທາງຈາກເຊໂປນເດີນທາງໄປລາວບາວນີ້ ຖືວ່າໄປບໍ່ໄດ້ເລີຍເດີໝູ່ເພື່ອນ. ໃຜຊິເດີນທາງໄປຫວຽດນາມ ກໍຂໍໃຫ້ໂຈະກ່ອນ ສຶກສາເສັ້ນທາງຊະກ່ອນເດີໝູ່ເພື່ອນ. ມາຕິດຕາມເບິ່ງນ້ຳເຊາະມື້ຄືນນີ້ເດີ ເຊາະເສັ້ນທາງທີ່ມັນຕັດເປັນໃໝ່ຢູ່ຫ້ວຍປາສວນໝູ່ເພື່ອນ. ມີລົດບັນທຸກຂອງລົດໄຖເດີຄັນນີ້ ໜ້າຈະຂົນທຸລຽນ ແລ່ນຜ່ານຕໍ່ນ້ຳເຊາະມື້ຄືນນີ້. ໝູ່ເພື່ອນຍັງຈື່ໄດ້ບໍ່? ນີ້ແມ່ນຂົວທີ່ຫັກມື້ກ່ອນນີ້ ເຫັນບໍ່? ທີ່ຍັງບໍ່ທັນໄດ້ສ້ອມແປງຊ້ຳ. ມື້ນີ້ບອກເລີຍວ່າລົດຕິດຫຼາຍ ລົດຕິດຍາວເລີຍລະຫວ່າງສອງຂ້າງທາງ. ຂໍແນະນຳໝູ່ເພື່ອນເລີຍເດີ ໃຜຈະເດີນທາງໄປຫວຽດນາມ ຫຼືຈະເດີນທາງຈາກຫວຽດນາມກັບມາລາວ ໂດຍຜ່ານລົດໂດຍສານ ຫຼືຂົນສົ່ງ ບອກກ່ອນວ່າໄປບໍ່ໄດ້ເລີຍ. ການເດີນທາງຊ່ວງໜ້າຝົນໃຫ້ລະມັດລະວັງກັນແດ່ເດີໝູ່ເພື່ອນ. ມາຕິດຕາມ ອັບເດດຕອນເຊົ້າ ວັນທີ 4 ເວລາ 6 ໂມງ 58 ກຳລັງຕິດຕັ້ງເຄນ ຽມຊິຍົກລົດຂຶ້ນ. ໝຸນເລີຍຫົວລົດ. ລົດຈອດຢູ່ພຸ້ນ ລົດ. ເລື່ອງນີ້ກໍລົດຕິດອີກ. ງານນີ້ຕ້ອງໄດ້ໃສ່ລົດເຄນຕັ້ງວ່າສອງຄັນ. ຍັງໂຊກດີທ່ານຜູ້ຊົມ ໂຊເຟີລົດໜີອອກມາໄດ້ ເພາະວ່າເຫດການມັນບໍ່ໄດ້ເກີດຂຶ້ນແບບໄວວາເດ້. ລາວແລ່ນຂ້າມໄປ ເຫຼືອແຕ່ອີກຫົວນີ້ນະ ຫົວນີ້ສ່ວນໜຶ່ງເລີ່ມຫວິດໄປແລ້ວ ແຕ່ວ່າຕີນລົດທັງສອງຕີນໜ້າຫັ້ນນະ ຂະລຸບລົງຕິດລົມ ແລ້ວນ້ຳກໍເລີ່ມເຊາະກັດໆເຂົ້າໄປ. ພວກເຈົ້າຄິດສະພາບບໍ່? ນີ້ໆ ຊິຍົກໃຫ້ເບິ່ງເດີ. ອັນນີ້ນີ້ເປັນໄລ່ຖະໜົນຊະ ອັນນີ້ເປັນລົດ ຫົວລົດລາວກ່າຍປຶບ ນ້ຳກໍເລີ່ມເຊາະທັງພື້ນນີ້ເດ້ ເຊາະແລ້ວມັນກໍກິນເຂົ້າໄປ ກິນເຂົ້າໄປ ມັນເຮັດໃຫ້ຫົວລົດຫັກລົງ. ຕົກຕອນເຊົ້າມາແຖວນີ້ອອກໄປໝົດ ລົດກະຈົມລົງພື້ນ ແຕ່ວ່ານ້ຳກະແຫ້ງລົງແລ້ວທ່ານຜູ້ຊົມເອີຍ. ຄົນປອດໄພກະດີແລ້ວແຫຼະ ແຕ່ວ່າເບິ່ງຕູ້ສິນຄ້າ ສິນຄ້າຢູ່ທາງດ້ານໃນ ຂ້ອຍເບິ່ງແລ້ວໜ້າຈະປອດໄພຢູ່ ເພາະວ່າເກີດຄວາມເສຍຫາຍບໍລິເວນຫົວລົດ ແລະຕູ້ຄອນເທນເນີຍັງຄືເກົ່າຢູ່. ເຂົາເຈົ້າໃຊ້ລົດເຄນຍົກອອກມາແລ້ວ ແລະຕອນນີ້ໜ້າຈະຍົກລົດອອກມາໄດ້ຮຽບຮ້ອຍແລ້ວລະທ່ານຜູ້ຊົມເອີຍ. ກະຍັງດີທີ່ປອດໄພ ພີ່ນ້ອງລາວໄທເຮົາ. ເຫດການຄັ້ງນີ້ ອົກສັ່ນຂວັນຫາຍອີກແລ້ວ. ເຫດການຄັ້ງນີ້ຄືເກີດຂຶ້ນຢູ່ໃສວະຕິ? ເກີດຂຶ້ນຢູ່ທີ່ຂົວຫ້ວຍປະຊວນ ເມືອງເຊໂປນ ແຂວງສະຫວັນນະເຂດ ວ່າຊັ້ນເດ. ເນື່ອງຈາກຝົນຕົກໜັກ ເພຈໃຫຍ່ຫຼາຍໆເພຈກໍໄດ້ແຊຂ່າວນີ້ອຶກກະທຶກຄຶກໂຄມທ່ານຜູ້ຊົມເນາະ. ກໍຝາກຄລິບນີ້ເອົາໄວ້ກໍແລ້ວກັນເດີ ຜູ້ໃດເປັນຍາດຕິພີ່ນ້ອງຂອງລົດບັນທຸກຄັນນີ້ກໍໄດ້ ຕອນນີ້ໜ້າຈະປອດໄພແລ້ວລະ. ເປັນຫ່ວງເປັນໃຍ ຝາກກົດໄລກົດແຊໄປໃຫ້ຍາດຕິພີ່ນ້ອງເພິ່ນໄດ້ເຫັນແດ່. ປັດຈຸບັນນີ້ທາງຝັ່ງລາວນີ້ກອບກູ້ຍົກລົດອອກໃຫ້ແລ້ວ ແລະກະກຳລັງຖົມຖະໜົນຫົນທາງຫັ້ນຕື່ມ ເພາະປັດຈຸບັນນີ້ເກີດລົດຕິດປະມານເປັນກິໂລກິໂລ ແລະໄປໃສມາໃສບໍ່ໄດ້. ຄົນລຸກທາງພາກນັ້ນຊິຂຶ້ນມາພາກເໜືອຜ່ານຈຸດນີ້ກໍໄປບໍ່ໄດ້ ຄົນທາງເໜືອຈະໄປທາງໃຕ້ກໍບໍ່ໄດ້. ຖ້າບໍ່ສ້ອມແປງໃຫ້ແລ້ວມື້ນີ້ຄືຈົບເຮແນ່ນອນ. ສຳລັບຄລິບນີ້ ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.